ເຈົ້າເບກບໍ່ທັນດອກ. ແມ່ນ 80 ເຈົ້າ ມັນຄ່ອຍ ຢ່າວ່າລົດໃຫຍ່. ໂອ້ ເຈົ້າຊິເບກປຸບ ເອົາຄັນຫຼັງມາ ເອົາກາຍໄປ ເຂົາກໍໂບກຄັນຫຼັງ ມັນກໍໄປເລີຍ ມັນກໍຫຼຽວເບິ່ງກະຈົກຄືກັນ. ສົມມຸດເຈົ້າເບກປຸບ ຄັນຫຼັງມັນຊິເບກບໍ່ທັນເຈົ້າອີກ. ເຈົ້າໂບກກະທັນຫັນເນາະ ຈີ້ຕູດກັນມາແຕ່ນີ້ປານນີ້ ຄັນໜ້າໄປເຈົ້າຄືບໍ່ໂບກວ່າ ບໍ່ໂບກຄັນນີ້ ເນາະ ເບກບໍ່ທັນ ໄຄຢູ່ດອກ ເຂົາບໍ່ນຳ ຄັນນຳຈັ່ງຢ່າເສຍໜັກຢູ່. ເຂົາບໍ່ນຳເນາະ ຍ່າງກິນໄດ້ກະແຊນຂຶ້ນເມືອແລ້ວນະ. ແຊນກໍໃຫ້ເຂັມໜຳ ນ້ອຍດອກແສນໜຶ່ງ. ເພາະວ່າລົດເຮົາກໍບໍ່ແມ່ນລົດເຖື່ອນ ເຮົາໜັງສື ໜັງສືເຮົາກໍຄົບຢູ່ເນາະ. ເອີ ມີແຕ່ໃບຂັບຂີ່. ເອີ ຮອດແສນໜຶ່ງ ຫ້າຫົກສິບ. ຊື້ອັນນັ້ນມືສອງບໍ່ ມືໜຶ່ງຫຼືບໍ່? ມືສອງ. ເທົ່າໃດນີ້? 900,000 ປາຍ. ເນາະເຮີ້ຍ ລົດອີຫຍັງເຂົາເອີ້ນນີ້? ອີຊູ ອີຊູຊູ ບໍ່ ເປັນລາຄາແພງໆເນາະ. ແຕ່ວ່າໜັງສືມັນຄົບເດ້. ໃຜລະຊື້ ອ້າຍບໍ່? ອ້າຍຊື້ໃຫ້ ຊື້ໃຫ້ເຈົ້າ. ເອີ ເຂົາບໍ່ໃຫ້ລົງກຸງເທບ. ເອີ ເຂົາໃຫ້ຢູ່ເບິ່ງພໍ່ເບິ່ງແມ່ເນາະ. ເບິ່ງພໍ່ເບິ່ງແມ່. ເຂົາກໍຊິມີເງິນຫຼາຍ ອ້າຍນ້ອງເຈົ້າຫັ້ນເນາະ. ກໍບໍ່ຫຼາຍ ກໍພໍມີຢູ່ ເປີດຮ້ານຂາຍນີ້ ຂາຍໝູ. ເປີດເອງ. ເອີ ແມ່ນເລີຍ. 5 ຮ້ານ 5 ລ້ານ. ເຂົາຊື້ໃຫ້ ອ້າຍນ້ອງເຂົາຊື້ໃຫ້ຂີ່ ໄດ້ສົ່ງໝູ ສົ່ງໝູໃຫ້ວັນລະ 700. ລົດອີຊູຊູເນາະ ເຮີ້ຍ ແນວນີ້ເນາະ ເຮົາກໍບໍ່ຈັກ. ສົ່ງໝູຢ່າງດຽວໄດ້ຢູ່ກຸງເທບ. ບໍ່ແມ່ນບໍ່ ຄືລົດປາຂາວ ບໍ່ແມ່ນແນວນີ້ ລົດຕົວອີຊູຊູເນາະ ມັນໄປອາອີຫຍັງເດ້ຫັ້ນໃຫຍ່ຫັ້ນເນາະ. ຫົກເສົາ. ຂັບແບບມັນສີເຂົ້າແລ້ວຫັ້ນເນາະ. ເອົາ ເຂົາຂັບສີໜ້ອຍດຽວນີ້ນະ ເຂົາຫາບໍ່ຢາກເຮັດນະ. ເຮັດມັນປະມານ 3000 ໄປໄດ້ໜ້ອຍໆດຽວນີ້.